ລ້ຽນໄວ້ພີ່ນ້ອງເອີຍ. ຄັນບໍ່ລ້ຽນນີ້ ມັນຊິຢູ່ຊະຊາຍພີ່ນ້ອງ ກໍບໍ່ໄດ້ເນາະ. ລ້ຽນໃຫ້ນ້ອງສາລີ. ໂອເຄທຸກຄົນເນາະ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເນາະ. ຄລິບນີ້ກໍບ່າວຕູນກໍຈະມາອັບເດດເບິ່ງຄວາມຄືບໜ້າເຮືອນນ້ອງສາລີ ມັນຮອດໃສແລ້ວພີ່ນ້ອງເນາະ. ກໍມີແຕ່ຊິໄປເບິ່ງ ແລ້ວກໍຊິຖາມທາງອ້າຍຊ່າງ ບໍ່ພໍຫຍັງ ຂາດເຫຼືອຫຍັງເນາະ ກໍຈະຊິຖາມອ້າຍຊ່າງເລີຍພີ່ນ້ອງເນາະ. ໄປພີ່ນ້ອງ ໄປ. ພີ່ນ້ອງເອີຍ ກະທາງຊ່າງເຮົາກໍກຳລັງຕອກໄມ້ ເປັນໄມ້ເສັ້ນ ເສັ້ນຫຍັງເອີ້ນນີ້ ເສັ້ນຕົງບໍ່? ເສັ້ນຕົງເນາະ ຢູ່ໜ້າລະບຽງເນາະ. ສະບາຍດີເດີ ຄລິບໃໝ່ເດີ ສະບາຍດີເດີ ໂດຍ ໂດຍ ໂດຍ. ສະບາຍດີເດີ. ໂອ້ຍ ສະບາຍດີ. ໂດຍ. ນອນບໍ່ມື້ແລງ ຫຼືວ່າເມືອ? ເມືອ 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 ເມືອມື້ແລງ. ພີ່ນ້ອງ ກໍຍັງແຕ່ໃສ່ອັນນີ້ ຈັ່ງນັ້ນກະໄດ້ປູແລ້ວພີ່ນ້ອງເອີຍ. ຮຽນກັນພີ່ນ້ອງ ຮຽນກັນຈົບ. ເນາະ ພີ່ນ້ອງ ກະຈາກການທີ່ເຫັນນີ້ກໍຄືທາງທີມງານຊ່າງເຮົາກໍເຮັດ ກໍມີຄວາມຄືບໜ້າຫຼາຍເຕີບຫັ້ນນະເນາະ ເຮັດຕາມງົບ ຕາມມີງົບຫັ້ນແຫຼະພີ່ນ້ອງເນາະ. ກໍມື້ວານນີ້ກໍໃສ່ໄມ້ຄ້າງ ແລ້ວກໍແປງເສົາ ມື້ນີ້ກໍໃສ່ໄມ້ພຸ້ນ ໄມ້ຊົ່ວ ໄມ້ຊົ່ວ ໃສ່ໄມ້ຊົ່ວທັງສອງເບື້ອງແລ້ວ ເບື້ອງໜ້າເບື້ອງຫຼັງກໍໃສ່ແລ້ວເນາະ ແຕ່ວ່າກໍໃສ່ໄມ້ຕຸ້ມ ກໍຄືຕົວອ້າຍແດງກຳລັງຕອກຫັ້ນ ພີ່ນ້ອງເອີຍ. ແຕ່ວ່າສຳລັບງົບປະມານນີ້ ກະຄືນຳອ້າຍນົງ ອ້າຍນົງວ່າໄມ້ນີ້ ສຳລັບໄມ້ນີ້ມັນມີແລ້ວເນາະ ແຕ່ວ່າບໍ່ຮູ້ວ່າມັນຄົບຫຼືບໍ່ ກະຊິຖາມທາງອ້າຍຊ່າງວ່າ ໄມ້ນີ້ຄົບແລ້ວບໍ່ ໄມ້ ຫຼືວ່າຍັງເນາະ ແຕ່ວ່າທາງງົບນີ້ແມ່ນນຳອ້າຍນົງ ເພິ່ນວ່າມີແລ້ວ ກະບໍ່ຮູ້ວ່າມີ ວ່າໄດ້ຍິນເພິ່ນວ່າເອົາໄມ້ຄ່າຈ້າງຊ່າງກ່ອນໄປຊື້ໄມ້ ເອົາເງິນຄ່າຈ້າງຊ່າງກ່ອນໄປຊື້ໄມ້ ເພາະວ່າເງິນທາງຜູ້ໃຫຍ່ເພິ່ນຍັງບໍ່ທັນໄດ້ໂອນມາໃຫ້ ເພິ່ນວ່າ ແຕ່ວ່າມີແລ້ວ ເພິ່ນວ່າ ກໍປະມານນີ້ພີ່ນ້ອງເອີຍເນາະ. ນີ້ແມ່ນມຸມເບື້ອງຊ້າຍມືເນາະ ເບື້ອງຊ້າຍມື ເບື້ອງອັນ ຖ້າເຮົາຢູ່ເບື້ອງເທິງກໍຢູ່ຊ້າຍມື ຖ້າເຮົາຢູ່ດ້ານລຸ່ມຫັ້ນກໍຢູ່ຂວາມື ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍ ເຮືອນກໍຢາກໃຫຍ່ເຕີບພີ່ນ້ອງ. ມັນເຮັດໃຫ້ໄດ້ກໍບໍ່ສະເໝີ. ທາງທີມງານຊ່າງເຮົາກະ ເພາະວ່າຍາດເວລາເຮັດພີ່ນ້ອງ ເພາະວ່າຊ່ວງນີ້ກໍຝົນຕົກແດ່ ກໍຄືຕອນແລງນີ້ຝົນບໍ່ໄດ້ຕົກກໍເຮັດເລີຍ ເຮັດຊ່ຳມັນມືດ ເພິ່ນຈຶ່ງເລີກວຽກພີ່ນ້ອງເນາະ. ນີ້ທາງອ້າຍຊ່າງເຮົາກໍ ຕໍ່ອີກບໍ່ນີ້? ຕໍ່ອີກບໍ່ນີ້? ຈະຕໍ່ອີກບໍ່? ຕໍ່ໄປ ນີ້ຕໍ່ໃສ່ນີ້ບໍ່? ເອີ ສະແດງວ່ານອກໃນຊອງເນາະ. ແມ່ນ. ກະຕໍ່ໄມ້ເສັ້ນພີ່ນ້ອງ ເພາະວ່າໄມ້ເສັ້ນເຮົາມີແຕ່ 4 ແມັດ 4 ແມັດ ຫຼື 3 ແມັດນັ້ນແຫຼະ ມັນບໍ່ຮອດເນາະ ຕ້ອງໄດ້ຕໍ່ ພີ່ນ້ອງເອີຍ. ເອົາ ມືເປັນຫຍັງຫັ້ນ? ຕິດຕໍ່. ໂອ້. ຮຽບຮ້ອຍ ເນາະ. ເຮັດລູກກ້ອນບໍ່ຄືນັ້ນແຫຼະ ບໍ່ຢາກໃຫ້ມັນງຽງ. ອໍ ຈັບໄວ້ບໍ່ໃຫ້ງຽງ. ໜຶ່ງ ຢ່າໄປໃຫ້ງຽງ ຊອຍໃຫ້ມັນແໜ້ນເນາະ. ແໜ້ນກວ່າເກົ່າ. ກໍບໍ່ຮອດນີ້ແຫຼະບໍ? ໂອເຄ ມີແຕ່ວ່າບ່າວຕູນກໍຊິໄປເອົາອັນໝາກພິກກັບອັນນະ ແປ້ງນົວກ່ອນພີ່ນ້ອງເອີຍ ໄປເອົາໃຫ້ທາງອ້າຍຊ່າງເຮົາ ເພາະວ່າເພິ່ນນອນຢູ່ນີ້ ເພິ່ນກໍເຮັດກິນເຮັດຢາກຢູ່ນີ້ ຊິຊ່ອຍກັນໄປພີ່ນ້ອງເອີຍເນາະ. ທາງອ້າຍແດງ ອ້າຍຊ່າງເພິ່ນກໍວ່າເພິ່ນບໍ່ມີຫັ້ນນະ. ໂອ້ ພີ່ນ້ອງເອີຍເນາະ ກໍຄືຂອງນີ້ແຫຼະພີ່ນ້ອງເນາະ ໝາກນັດເອົາໄວ້ນີ້ກ່ອນ ຊິພີ່ນ້ອງເນາະ ຊິໃຫ້ທາງທີມງານອ້າຍແດງເຮົາ ເປັນອ້າຍຊ່າງ ກະບ່າວຕູນກໍບໍ່ມີຫຍັງພີ່ນ້ອງເອີຍເນາະ ກໍຄືເຫັນນີ້ແຫຼະ ທາງບ່າວຕູນກະບໍ່ມີເງິນບໍ່ມີຄຳພີ່ນ້ອງເນາະ ໄປຫາອ້າຍແດງກ່ອນ. ໃຫ້ອ້າຍແດງເພິ່ນຂຶ້ນກ່ອນ. ໄດ້ບໍ່ ໄດ້ບໍ່? ອ້າວ ສະບາຍດີເດີອ້າຍເດີ. ໂອ້ຍ ສະບາຍດີ. ຍັງອີກ. ໂອ້ ເກືອແປ້ງນົວ ເກືອ ຂອບໃຈ. ເພາະວ່າອ້າຍວ່າອ້າຍນອນຢູ່ນີ້ເດ້. ແມ່ນ. ກໍຕ້ອງເຮັດກິນເຮັດຢາກແດ່ຈັກໜ້ອຍ. ຂອບໃຈຫຼາຍໆ. ໂອ້. ເສຍຕາມໜ້ອຍໜຶ່ງ. ເຈົ້າ ເຈົ້າ. ໂດຍ. ຄືເກົ່າ ອ້າຍກໍຮອດໃສແລ້ວອັນນີ້? ນີ້ກໍກຳລັງອັນນ່າ ຕີຕົງຢູ່. ຕີຕົງເນາະ. ແມ່ນ. ມື້ນີ້ນີ້ໄດ້ເຮັດຫຍັງແດ່ມື້ນີ້? ເຮັດຫຼັງຄານີ້ເດ້. ເຮັດຫຼັງຄາ ແລ້ວກໍແລ້ວ ແລ້ວກໍມາເຮັດອັນນີ້ ເສັ້ນຕີຕົງແລ້ວເນາະ. ແມ່ນ. ລໍຖ້າໄມ້ແປ້ນເພິ່ນກົບ ແລ້ວກໍຊິຂຶ້ນແປບັງໜ້າ. ອໍ ໂດຍ ໂດຍ. ຄິດວ່າຍັງແດ່ທີ່ບໍ່ຄົບບໍ່ຖ້ວນຢູ່ນີ້ ຍັງບໍ່ຄົບ? ຍັງບໍ່ຄົບ ກໍຢາກໄດ້ໄມ້ປັດລົມນີ້ແຫຼະເນາະ ໄມ້ເຊື້ອລາ. ໄມ້ປັດລົມ ໄມ້ເຊື້ອລາ. ແມ່ນ. ຍັງບໍ່ທັນໄດ້ເນາະ. ສັງກະສີ. ກັບສັງກະສີ ທາງອ້າຍນົງເພິ່ນກໍວ່າບໍ່ໄດ້ບໍ່? ຈັ່ງວ່າຍັງບໍ່ທັນໄດ້ຮູ້ ເພາະວ່າເພິ່ນວ່າຖ້າຜູ້ໃຫຍ່ ທາງຜູ້ໃຫຍ່ເພິ່ນ. ຍັງບໍ່ທັນໄດ້ເທື່ອເພິ່ນວ່າ ລໍຖ້າເຮັດໄປ. ສະແດງວ່າຕອນນີ້ທີ່ຍັງບໍ່ທັນໄດ້ແທ້ໆ ຍັງບໍ່ທັນມີເລີຍນະ. ແມ່ນ. ຍັງແດ່? ອັນນ່າ ຄືສັງກະສີນີ້ແຫຼະ. ສັງກະສີ ໄມ້ເຊື້ອລາ. ປະເພດໄມ້ນີ້ຄົບຫຼືບໍ່ ໄມ້ນີ້? ໄມ້ ຄິດວ່າໄມ້ນີ້ຄົບ. ໄມ້ນີ້ກໍຍັງບໍ່ຄົບ. ຍັງບໍ່ຄົບ. ໄມ້ແປ້ນ ແປ້ນປູກໍບໍ່ຄົບ. ອໍ ແປ້ນປູນີ້ ອ້າຍຄິດວ່ານີ້ ເຮືອນ 9 ແມັດຄູນເທົ່າໃດ? ຄູນ 6. 9 ແມັດຄູນ 6. ຄິດວ່າເທົ່າໃດນີ້ ໄມ້ແປ້ນປູ? ໄມ້ແປ້ນປູບໍ່? ແມ່ນ. ຖືກຢູ່ 100 ປາຍ. ໂອ້ 100 ປາຍເນາະ. ປາຍແຜ່ນ. 100 ປາຍແຜ່ນ. ສອງເກົ້າສິບແປດ. ເນາະ. ໃຫ້ຈັບກ່ອນຊະ. ຈັ່ງໃດ? ຊິຖ່າຍຮູບອ້າຍແດງກ່ອນພີ່ນ້ອງເນາະ. ແຕ່ບໍ່ຕູນກໍບໍ່ມີຫຍັງໃຫ້ ມີແຕ່ເກືອກັບແປ້ງນົວ. ໂອເຄ ຮຽບຮ້ອຍ. ສະແດງວ່າຕອນນີ້ກໍຍັງທີ່ບໍ່ທັນໄດ້ນະ ຢາກໄດ້ແທ້ໆນີ້ແມ່ນສັງກະສີເນາະ. ແມ່ນ. ຖ້າໄດ້ສັງກະສີນີ້ ຄິດວ່າການເຮັດນີ້ກໍສະດວກແດ່. ສະດວກແດ່ ເພາະວ່າ ຝົນບໍ່ຕົກ. ຝົນຕົກໄດ້ຊ່ວງນີ້. ຝົນຕົກ ແຕ່ວ່າຝົນບໍ່ໄດ້ຮ່ຳເນາະ. ແມ່ນ. ມັນມີສັງກະສີ ເຮົາກໍເຮັດຢູ່ກະລາງໄດ້. ແມ່ນ. ແຕ່ວ່າຄືຈັ່ງຊີ້ນີ້ ບໍ່ມີຫຼັງຄາເນາະ. ເຈົ້າ. ຝົນຕົກມາກໍມີແຕ່ຫຼົບພຸ້ນແຫຼະ ຫຼົບກະຕ໊ອບພຸ້ນແຫຼະ. ພຸ້ນແຫຼະ ກະຕ໊ອບພຸ້ນ. ນັ່ງຢູ່ພຸ້ນແຫຼະ. ກໍເສຍເວລາຢູ່ຫັ້ນອີກ. ແມ່ນ. ກໍທາງບໍ່ຕູນຫຍັງກໍຍັງບໍ່ມີເລື່ອງງົບຫຍັງ ໄປລໍຖ້າເບິ່ງທາງບ່າວນົງ ແລ້ວກໍບ່າວຕຽງ ເພິ່ນມີບໍ່ ຫຼືວ່າຈັ່ງໃດ. ສະແດງວ່າຕອນນີ້ນີ້ໄມ້ກໍຍັງບໍ່ທັນຄົບເນາະ ໄມ້ເນາະ ມີແລ້ວ ແມ່ນ ແຕ່ບໍ່ທັນຄົບ. ແມ່ນ. ອັນນັ້ນ ໄມ້ ອັນສັງກະສີນີ້ແມ່ນຕັ້ງບໍ່ມີເລີຍ. ໄມ້ເຊື້ອລານີ້ຢາກໄດ້ປານລົມ ເປັນແປ້ນລົມເນາະ. ແມ່ນ. ແລ້ວແອ້ມເດ ແອ້ມເຊື້ອລາບໍ່ ຕາມທີ່ແປ້ນອ້າຍນົງເພິ່ນວ່າ? ກໍຈັ່ງຊັ້ນແຫຼະ. ມັນຕ້ອງໄດ້ແອ້ມຄືກັນກັບເຮືອນນ້ອງດື່ມ. ແຕ່ວ່າປານລົມນີ້ຂະໜາດຈັກຕ່າງບໍ່ ຫຼືວ່າຄືກັນກັບແປ້ນແອ້ມເລີຍ? ຄືກັນ. ຄືກັນກັນເນາະ. ໜ້າ 20 ຄືກັນ. ປານລົມນີ້ກໍປະມານເທົ່າໃດ ແປ້ນລົມ? ປານລົມ ຄັນວ່າຂອງມັນເອງກໍປະມານນະ 4-5 ແສນວ່າແຜ່ນໜຶ່ງນີ້. ບໍ່ ຕາມວ່າ 5 ແມັດ. ປະມານຈັກເສັ້ນ ຈັກແຜ່ນ? ໄມ້ປານລົມບໍ່? 20 ປາຍ 20 ແຜ່ນ. 20 ປາຍ. 20 ແຜ່ນ. ຄິດວ່າຄັນໃຊ້ໄມ້ແປ້ນຈະປະຢັດກວ່າຄົນປານລົມ ກວ່າໄມ້ປູນອີກ. ແມ່ນ ໄມ້ປູນມັນແພງ. ໄມ້ປູນແພງ. ໄມ້ປູນແພງ ແຕ່ວ່າໄມ້ເຊື້ອລາເຮົານີ້ ໄມ້ແປ້ນໜ້າ 20 ນີ້ ເຮົາກໍມາຕີໃສ່ໄມ້ແປ້ນນີ້ ມັນກໍຕົກຢູ່ໃນປະມານແສນປາຍ. ໂດຍໆໆ. ຖ້າເຮົາໄປຊື້ໄມ້ ອັນນ່າ ໄມ້ປູນ ມັນກໍຕົກແຜ່ນໜຶ່ງ 3 ແສນ. ໂດຍໆໆ. ມັນກໍ ຊິພັກຜ່ອນແລ້ວບໍ່ນີ້ ຫຼືວ່າຍັງເຮັດຕໍ່ເລີຍບໍ່? ເຮັດຕໍ່ເລີຍ ເພາະວ່າມັນ ອັນນ່າ ຄ່ຳຈຶ່ງພັກເນາະ. ຄ່ຳຈຶ່ງພັກ. ປາດໂທ້. ເຮົາຢ້ານວ່າມັນຝົນຕົກນີ້ ເຮົາບໍ່ມີເວລາເຮັດນະ. ໂດຍໆໆໆ. ເລື່ອງເມື່ອຍນີ້ກໍເມື່ອຍແລ້ວ ຄຸມຕົວເອງຫັ້ນນະ. ຕັ້ງຍາດເວລາເນາະນີ້. ແມ່ນ. ຕັ້ງຍາດເວລາເຮັດ. ແມ່ນ. ບໍ່ຕິດອກເນາະ. ກໍຍາດເວລາເຮັດ ສ່ຳຊາຊິໄດ້ ເພາະວ່າຝົນຕົກຊ່ວງນີ້ ກໍຄືຕອນແລງນີ້ຝົນບໍ່ໄດ້ຕົກ ກໍໄດ້ຍາດເວລາເຮັດຕອນແລງນີ້. ແມ່ນ. ໂອເຄ ແຕ່ວ່ານ້ອງກໍຊິກັບກ່ອນ. ໂດຍໆໆ. ໃຫ້ບ່າວນົງໃນຮອດເຮືອນແລ້ວຕອນນີ້. ແມ່ນ. ວ່າແຍກກັນເມື່ອກີ້ນີ້ ວ່າມັນຄ່ຳແລ້ວແດ່ ນ້ອງກໍຢ້ານມັນຊິມືດ ລະຫວ່າງທາງ. ແມ່ນໆ. ລົດບໍ່ມີຕານະ. ແຕ່ວ່າມື້ອື່ນໄປເຈີກັນ ທາງບ່າວນົງເພິ່ນເວົ້າແລ້ວ ມື້ກີ້ນີ້ເຈີກັນຢູ່ບ້ານບໍ່? ແມ່ນ ໄປເບິ່ງໄມ້ອ້າຍຢູ່ບ້ານ. ມື້ອື່ນນີ້ເຈີກັນຢູ່ບ້ານ ໄປເບິ່ງໄມ້ ເພາະວ່າໄມ້ທີ່ເອົາຕື່ມກໍຄືໄມ້ແປ້ນບໍ່? ແມ່ນ. ມັນເອົານຳອ້າຍແດງເລີຍ ພີ່ນ້ອງເນາະ. ປະມານຈັກໂຕ? ໄມ້ແປ້ນ 20 ແຜ່ນ ເພິ່ນວ່າ 20 ແຜ່ນບໍ່? ແລ້ວກໍໄມ້ 3 ແມັດນີ້ກໍ 20 ເຊັນ. ແຕ່ວ່າມັນບໍ່ພໍ ຄັນຊິເອົາກໍເອົາບາດດຽວເລີຍ. ໂດຍໆ ມັນ ເຮົາຖ້າເບິ່ງ ເອົາ ເຮົາກັບໄປກັບມານະ ມັນກໍເທີນ. ໂດຍໆ ແມ່ນໆ. ແຕ່ລາວວ່າມີງົບສ່ຳນັ້ນກໍເອົາສ່ຳນັ້ນ ກໍບໍ່ເປັນຫຍັງ. ເອົາສ່ຳງົບທີ່ມີກ່ອນ. ແມ່ນ ກໍບໍ່ຕິເພິ່ນແຫຼະ. ບໍ່ຕິດອກ ເພາະວ່າເຮົາກໍອາໄສວ່າທາງຜູ້ໃຫຍ່ໃຈດີເພິ່ນເມດຕາຈັ່ງໃດ ກໍບໍ່ແມ່ນວ່າຮ້ອງຂໍດອກ ອັນນີ້ກໍ ແຕ່ວ່າກໍຕາມເພິ່ນ ກໍຢາກຊ່ວຍເຫຼືອ. ຖ້າບ່າວຕູນມີເລກ ຖືກເລກກ່ອນ ດຽວມື້ແລງຊິຊື້ເລກ ດຽວມື້ແລງຊິຊື້ເລກ ກໍຊິຈັດເລີຍ. ເອົາ ກໍລະໂຊກດີ. ໂດຍໆ ນ້ອງກັບກ່ອນເດີ. ໂດຍໆ ຂອບໃຈຫຼາຍໆເດີ. ກັບກ່ອນເດີ ຊ່າງລາມເດີ ກັບກ່ອນ ກັບກ່ອນ ມັນມືດຕື່ນຕາແລ້ວ. ກັບກ່ອນເດີ ອ້າຍປອນເດີ ກັບກ່ອນ ກັບກ່ອນ. ໂດຍໆ ເຈີກັນມື້ອື່ນ ເຈີກັນມື້ອື່ນເນາະ. ໂອເຄ ທຸກຄົນເນາະ ກະອຳລາພາຈາກທີມງານອ້າຍຊ່າງເຮົາຮຽບຮ້ອຍແລ້ວ ກະບ່າວຕູນກະເອົາ ບໍ່ມີຫຍັງໃຫ້ພີ່ນ້ອງ ກໍມີແຕ່ເຜັດ ໝາກເຜັດ ເກືອ ແປ້ງນົວ ພີ່ນ້ອງເນາະ. ເພາະວ່າມື້ວານນີ້ໄດ້ຍິນທາງອ້າຍແດງເພິ່ນກໍຈົ່ມວ່າ ໂອ້ ບໍ່ມີເກືອ ຊັ້ນຊະ ແບບວ່າເຮົາຊິເຮັດແຈ່ວນະ ກໍບໍ່ມີເກືອ ພີ່ນ້ອງເນາະ. ກໍເລີຍ ບ່າວຕູນກໍເລີຍແບບຊື້ ເງິນກໍເປັນເງິນຂອງ ແນມເບິ່ງມັນຂີ້ລ້າຍເດ້ ຜູ້ໃຫຍ່ໃຈບຸນຢູ່ຝັ່ງໄທພຸ້ນແຫຼະພີ່ນ້ອງເນາະ. ກໍຄື ມັນງາມ ບ່າວຕູນກໍຮ້ອງເພິ່ນວ່າລຸງພີ່ນ້ອງ ແຕ່ຕອນນີ້ເພິ່ນກໍບໍ່ສະບາຍພີ່ນ້ອງນະ. ບ່າວຕູນກໍຈັກຊິເຮັດຈັ່ງໃດ ຊຶ້ງໃຈ ຂະໜາດເພິ່ນບໍ່ສະບາຍ ເພິ່ນກໍຍັງຊ່ວຍເຫຼືອຄົນອື່ນພີ່ນ້ອງເນາະ. ແຕ່ຈິງບ່າວຕູນກໍຢາກປະຕິເສດໄດ້ ແຕ່ວ່າ ເປັນບໍ່ ຕອກຍ່ອມໆ ຕອກຄ່ອຍ ໆ ຊິວ່າຈັ່ງໃດ ຄັນປະຕິເສດແລ້ວເພິ່ນເສຍໃຈ ເພາະວ່າເພິ່ນໃຫ້ດ້ວຍໃຈຫັ້ນນະ ເພິ່ນໃຫ້ດ້ວຍໃຈ ເພິ່ນກໍບໍ່ມີເງິນຄືກັນ ແຕ່ວ່າເພິ່ນໃຫ້ດ້ວຍໃຈ ບ່າວຕູນບໍ່ຢາກປະຕິເສດເພິ່ນ. ຜູ້ແປດແຮງຄັກເນາະ. ກໍບ່າວຕູນຢາກປະຕິເສດກໍຄື ເພາະວ່າລາວບໍ່ສະບາຍພີ່ນ້ອງ ເພິ່ນບໍ່ສະບາຍ ບ່າວຕູນຢາກໃຫ້ເພິ່ນໄປໂຮງໝໍ ບໍ່ໄດ້ເຈາະມັນ ເຈາະມັນບໍ່ແຕກ. ເອົາ ບໍ່ວ່າກັນພີ່ນ້ອງເອີຍ ແຕ່ວ່າຄລິບນີ້ບ່າວຕູນກໍຊິຈົບຄລິບພຽງເທົ່ານີ້ພີ່ນ້ອງເອີຍ ມີແຕ່ວ່າເຈີກັນຄລິບຕໍ່ໄປມື້ອື່ນພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະ ເຈີກັນໃນຄລິບຕໍ່ໄປພີ່ນ້ອງ. ຕອກຄ່ອຍຫຼາຍກໍແຕກ ແນວໃດວະ.